ລົດຢູ່ສະຫວັນຈັກໂມງ? ລົດອອກສະຫວັນເຂົາວ່າ 7 ໂມງ ລົດສອງແຖວ 6 ໂມງກວ່າກໍມີບໍ່ຈັກແມ່ ຄັນເຮົາໄປທັນ. ເອີ ຄິວເຊົ້ານະ ຄິວ 6 ໂມງ ທັນໄປຊ່ຳນີ້ໄດ້ເລື່ອງໝົດແລ້ວ. ແມ່ນ ໄປຊ່ຳນີ້ໄປລໍເຂົາເນາະ. ຂ້ອຍວິດອັນນັ້ນລະ ຂ້ອຍວິດແຕ່ 8 ໂມງ 9 ໂມງພຸ້ນແຫຼະເຮົາ. ແມ່ນ. ນອນພີ່ນ້ອງ ປ້າເອື້ອຍ. ເຫັນບໍ່ ຊິໄປສະຫວັນຊຸດນັ້ນແລ້ວ. ແມ່ນ້ອງເທັນ ຍັງຢາກຫຼັບຢູ່. ໂອ້ຍ ເຮົາໂລດໄດ້ຍິນເຂົາເຈົ້າເວົ້າກັນຢູ່ສວດ ສວດເຮົາບໍ່ໄດ້ຫຼັບ ມາແຕ່ມື້ຄືນນີ້ ອີແມ່ແລະລາວຊື້ອັບ. ສະຫຼັບໄປຢູ່ແມ່ນະ ແມ່ນະ ໃຜຢາກແຊວກໍແຊວໄດ້. ຍະ ນາງຫຼັບນະນີ້ເນາະ ປ້າເອື້ອຍເຈົ້າຫຼັບເນາະ. ມາ ເຮົາປີໜ້າມາເຮົາໜາວແຕກ. ສຸດທ້າຍເຫຼືອສອງ ສີ່ ຫົກ ເຫຼືອຫົກເຈັດຄົນຕາປຽກ. ໝາກກະຫຼອກກະບໍ່ມີຜູ້ລົງ ເຂົາເຈົ້າກະເມືອປ່າ. ເຮົາມານັ່ງຢູ່ພີ້ ໝາເພິ່ນ ຢູ່ຖຽງອັນ ຢູ່ຖຽງບໍ່ດາວບ້ານນາພີ່ນ້ອງ ມາຢູ່ເປັນໝູ່ເພິ່ນ. ພໍ່ເພິ່ນກະໄດ້ເສຍຊີວິດແຕ່ມື້ຄືນນີ້ເນາະພີ່ນ້ອງ. ຄວັນນັ້ນມາແລ້ວ ເຂົາວ່າຢາກປວດຢາກມາຢູ່ເນາະ ແຕ່ບໍ່ທັນຕາຍແລ້ວກໍຢາກເມືອ ຢາກເມືອ ບໍ່ມີລົດ. ສາວນາງພິນວ່າ ລໍຈັກມື້ສອງມື້ມັນກໍມາ ເວົ້າຂອບໃຈຫຼາຍ. ເອີ ລົດບໍ່ເຄີຍມາ ແລ້ວເຂົາເຈົ້າກໍບໍ່ຢາກໃຫ້ມາ ຂອງໂທລະສັບກໍບໍ່ມີເນາະ. ມາ ໄປຍາດຜ້າຫົ່ມກັນລະບາດນີ້. ບໍ່ໄດ້ຕູ້ຄັນມັນເຢັນ. ມີປາແລ້ວກໍເວົ້າຢູ່ເບິດຄືນ. ແທງກັນຕາຍແລ້ວເນາະ ເຊົ້ານີ້ຈົນວ່າເຫັນອ້າຍມາ. ຕາຍຫຼາຍປີແລ້ວ. ໄດ້ປູກມໍມອດລູກ ເປືອງກັນ ຕຸ້ມແຕ່ແຂງແລ້ວ. ແທງກັນຕາຍຢູ່ກຸງເທບພຸ້ນ. ເອີ ມໍມອດກັບເມຍ ກະຍອງເດ້. ບໍ່ໄດ້ຍິນລູກສາວໄດ້ຄືວ່າ. ເອົາຈັກສອງສາມຊຸດເດີຫຳ. ແພຂົນໜູນຳເດີ ແພຂົນໜູເຊັດໂຕ ເສື້ອສີດຳນຸ່ງເອົາແດ່ເດີ ໄປຜູ້ບັດເຂົາເຈົ້າ. ເອີ ເສື້ອດຳ ໄປຄຳບໍ່ເສື້ອບໍ່ໄດ້ທັນແລ້ວ ມື້ ນີ້ເຂົາເຈົ້າມີຊຸດນຸ່ງເສື້ອດຳເດີ ງານສົບເດີ. ເສື້ອດຳມາແລ້ວ. ມໍມອດຊິເມືອກັບເມຍ ອ້າຍກໍໄປສູ່ ຈັກໜ້ອຍກໍອອກໄປແລ້ວນີ້. ເຮົາຊິເມືອນອນຢູ່ ເຮົາຢ້ານທັນລຸກມາໃສ່ບາດ. ເອີ ແມ່ນ ເລີຍບໍ່ເມືອ. ສະແດງເມືອໃສ່ບາດເລີຍ. ແມ່ນ ເມືອຖຽງຫາໃສ່ເອົາຊິ ແມ່ກໍຊິເມືອແລ້ວກໍຊິເມືອພຸ້ນແຫຼະ. ຖ້າແມ່ນບໍ່ມີງານຍາຍທອງ ເຮົາເມືອນອນແລ້ວ. ປ້າຈະເພິ່ນນອນກົນກັນຢູ່ແຫຼະ. ແມ່ກໍເມືອຊ່ວຍຈັກໜ່ອຍ ແມ່ກໍໄປສົ່ງສະການເອື້ອຍຢູ່ບ້ານນ້ອຍປາງ. ເອີ. ແມ່ເທັນວ່າບ້ານນ້ອຍປາງ ມໍມອດໃຫ້ມໍເມືອເອົາເສື້ອຜ້າຖ້າ. ບໍ່ໄດ້ ເພິ່ນແມ່ເອື້ອຍຕົວເອງ ມັນຊິເມືອພັບຜ້າພັບແພ. ມັນແຈ້ງແລ້ວເດ້ 5 ໂມງກວ່າແລ້ວ. ຄືກັນ ອັນນີ້ ຕຽມ ເອື້ອຍກັບນ້ອງຮຽງກັນ ເບີຍແລ້ວກໍເບັງ. ມັນຊິໄດ້ບໍ່ມີຜູ້ຂັນ. ອັນຕ່າງກະລາຕ່ຳ ແຕ່ເບັງນະສູງ. ແມ່ນອາລົມເຂົາ ມື້ນັ້ນໄປເຫັນ ທີ່ຕົວກະໝານະ ຄືກັນ ມາແລ້ວແມ່ມາ. ໄປນຳທາງກໍເດີນທາງຕະຫຼອດປອດໄພ. ຫາກັນມີທີ່ຢູ່ບໍ່ນີ້? ອ້າຍເຂົາສົ່ງມາໃຫ້ຢູ່ແລ້ວ ຢູ່ໄປ. ແຕ່ວ່າເຂົາບໍ່ໄດ້ຈົດເລີຍ ເຂົາ ບໍ່ຈັກ ອ້າຍ ຄືໄປຮອດພຸ້ນ ເຮົາລົງລົດແທັກຊີ ເອົາໃຫ້ລົດແທັກຊີມັນພາໄປໂລດແຫຼະ ມັນກໍຈັບ GPS ຂອງມັນ ມັນຮູ້ຈັກໂລດດອກ. ນີ້ແຫຼະແມ່ບໍ່ເຄີຍເຫັນກໍເຫັນມາ ບໍ່ເຄີຍພໍ້ກໍພໍ້ເນາະ. ບໍ່ເຄີຍປະສົບການ ບໍ່ເຄີຍໄດ້ຍິນໄປ. ຢູ່ມາຈົນເຖົ້າ. ຫວາຍ ແນວບໍ່ເຄີຍເປັນກໍເປັນ ຄືເຮົາເປັນຕຸ່ມມາແລ້ວ. ແມ່ນ. ຄັນວ່າອັນຜູ້ຂ້າເມຍຕາຍນະເນາະ. ບໍ່ເຄີຍໄດ້ຍິນສານທາງໄກ. ປີນີ້ອັນນີ້ລໍເນາະ. ບໍ່ຈັກລາຍເຫດ ເຮົາກໍໄດ້ລົງເທດ. ຕາຍບໍ່ຂາດສາຍ. ໄຟໄໝ້ກໍພໍໄຟໄໝ້ເນາະ. ໄຟໄໝ້ກໍພໍໄຟໄໝ້ແລ້ວປີນີ້ນະ. ຂ່າວໄຟໄໝ້ຫັ້ນນະ. ນະ ເຈົ້າໜ້ອຍໄໝ້ຮອດວັດຮອດວານະ. ໂດຍ. ຫຼັງບ້ານເຂົາ ໂອ້ຍ ມັນແມ່ນຄວາມເຂົາເຈົ້າວ່າອີ່ຫຼີບໍ່ຈັກເນາະແມ່ ອັນປີ 2025 ເນາະ. ມັນຊິໄຫວຫວັ່ນເນາະ. ໂດຍ. ນະ ຄົນເຮົາກໍເຮັດໄປແຕ່ຊີບນີ້. ບໍ່ໄປຕາມຫືດຕາມຄອງ. ເອີ. ພໍແຮງເນາະ. ໃຈຈິດໃຈຈ່ອໄດ້ເຮົາພ້າວນະແມ່ເອີຍ. ໂອ້ຍ ຊ້າກໍຄືໄວ ຄັນໄດ້ຂຶ້ນໄປແລ້ວກໍໃຈນີ້ ແມ່ນ ເອີ ຄືລົດແລ່ນກໍຄື ໄດ້ຄວາມວ່າພ້າວເລີຍ. ຮອດມາແຕ່ພຸ້ນກໍຍັງ ໃຈຈິດໃຈຈ່ອ. ຕໍ່ຂັບຊ້າແທ້ ບາດແລ້ວຢູ່ແນມເບິ່ງທຸງດາວທຽມ ມັນຊິຕົກໂລດໄດ໋. ຊິມໄທມັນມີບໍ່? ມີ. ສະໝັກເນັດເຂົ້າ ສະໝັກເນັດເຂົ້າ ຂ້ອຍກໍສະໝັກໂລດ ສະໝັກເອົາໄປທິດນະ. ດອກຈັນ 777 ແລ້ວກໍຊິມ 10 ເອີ ແມ່ນຢູ່ 19 ບາດ ບໍ່ແຮງ. 9 ບາດ ຍັງ 22 ບາດ. ຍັງບໍ່ເຫັນທາງນັ້ນໂທມາ ເຂົາເຈົ້າກໍພັກຜ່ອນ. ເມື່ອຍ ເຂົາເຈົ້າກໍ ນອນເລີຍ ຈົນວ່າເມື່ອຍ ຈົນແຂງ ເມື່ອຍ ຈົນແຂງກະແດກໝົດ. ເມື່ອຄືນນີ້ຈັກຊິແມ່ນຈັກເທື່ອໂທກັນ. ຍັງເທດຢູ່ເພິ່ນພະແລ້ວເນາະ. ຈັກຊິຈັກຊົ່ວໂມງ ຈັ່ງຊິຮອດໂຄລາດເນາະ. ນັ້ນແຫຼະ ຈັກເຮົາຊິໄດ້ລົດຫຍັງແຫຼະໂຕນີ້. ຈັກເຮົາຊິໄດ້ລົດຫຍັງ. ມີພີ່ນ້ອງຢູ່ພຸ້ນຍັງວ່າ ເມົາໄປໂລດແລ້ວ. ຖາມເບິ່ງ ໄປຮອດ ບຂສ ແລ້ວກະຖາມເບິ່ງອ້າຍເຂັມ ເນາະ ຖາມເບິ່ງແຖວ ບຂສ ບຂສ ມຸກດາຫານນະ ຄັນບໍ່ໄດ້ແລ້ວກະຈັ່ງອອກໄປລັດແທັກຊີບໍ່ເອື້ອຍ? ຂອງແທັກຊີມັນບໍ່ໄດ້ຄ່ອຍແລ່ນເຂົ້າເນາະ ໃນ ບຂສ ນະ. 10 ນາທີ 5 ໂມງ 10 ນາທີແຫຼະ. ຖ້າແມ່ນມີລົດພໍໄປແລ້ວ ຜູ້ຊິໄປລໍລົດນະເນາະ. ນີ້ຈັກໜ້ອຍ ຖ້າເອົາເຂົ້າເອົານ້ຳກ່ອນ. ຊື້ໄປແລ້ວເຂົ້າ ມັກຊື້ແຕ່ແນວກິນ. ໄປຮອດແລ້ວ ຕີແລ້ວເລີຍ ມີສະຕິສະຕັງ ເອົາແຄ່ນັ້ນແຫຼະ. ຕັ້ງສະຕິ. ເຮັດໄດ້ແຫຼະ ມັນກໍຕຳໄດ້ ໄປ ຄົນແຫຼະ ແຕ່ວ່າ ໄປຮອດ ໄປຮອດບາດເຂົາເຈົ້າໃຫ້ໃສ່ຍົວໆ ວ່າຊິໄປຕຳອີກ. ຄິດວ່າ ເອີ ແລ້ວ ເຈົ້າກໍກຳພ້າພໍ່ພ້າແມ່ ເຮົາແຫຼະ ສ່ຳເຂົ້າໝໍຊິດ ເຮົາບໍ່ຊິຢ້ານຫຍັງເນາະ. ລົງລົດແທັກຊີໃນຫົນທາງ ເຮົາບໍ່ຈັກທາງໄປເລີຍ ຢືນເສລີເປັນເຄິ່ງຊົ່ວໂມງ ແທັກຊີມັນໂທມາຖາມ ໄປເຖິງໃນແລ້ວ ຍັງຢືນຢູ່ໝ່ອງເກົ່າ ເຮົາບອກ ມັນກໍວົນລົດກັບມາພາເຮົາໄປສົ່ງໄວ້ຢູ່ໃນໝ່ອງກົກເສົາ ໄປເຮົາກໍບໍ່ຈັກທາງໄປ ຢືນຢູ່ໃນກົກເສົາ. ເຢັນເນາະ ແຈ້ງມາພັດເຢັນເນາະ ເອື້ອຍນອນ. ເນາະ ກາງເວັນນີ້ມັນ ແມ່ນ ຮ້ອນບໍ່ວ່າໄດ້ມື້ນີ້ ມັນລະບໍ່ໄດ້ຂຶ້ນທາງມາ ນ້ຳໝອກລົງບໍ່ຈັກແມ່. ມັນຂຶ້ນໃສ່ ແຕ່ມັນສະຫງັດແດ່ເນາະ. ແມ່ນ ເມືອນຳແມ່ກໍ ມັນໄປບໍ່ເປັນ. ໂດຍ ເຮົາຈະຕ້ອງຂຶ້ນມາໃຫ້ ກະຊ້ຳໃຊ່ເອື້ອຍ ກະສານ ສານໄປກິນໄປທານ. ເອີ ເພາະວ່າໃກ້ຫັ້ນເດ້ ມັນກະຊິເມືອ. ບໍ່ ພາໃຫ້ແມ່ ພາໃຫ້ອີ່ແມ່ໂລດ. ປະສານໄປໃສ ກິນທານ ເອີ ເມື່ອຍ. ເພື່ອນະລົງໄປເຊັດອີກລະ. ປ້າເອື້ອຍນະນອນຕັ້ງແຕ່ເຂົາເອີ້ນນອນຫຼິ້ນໝາກກະຫຼອກພຸ້ນ. ໂພດນະ ນອນຫຼາຍເລີຍເນາະ. ກະເພາະນາງຂຶ້ນ. ເອີ ຈົບມາແຕ່ເວັນພຸ້ນວ່າ ແມ່ກິນກະໜໍ່ໄມ້ກະເພາະຂຶ້ນ. ເຈົ້າຊິມາແຕ່ຜູ້ດາວພຸ້ນ ຕັ້ງແຕ່ຍາຍບອກກະຫຼອກພຸ້ນ ມີໂຕໄປໃສ່ເຮົາພຸ້ນແຫຼະ. ປະມານນີ້ຫັ້ນເນາະ ບໍ່ຮູ້ວ່າຂວາງ ຖອດຫວີຖິ້ມລົງບໍ່ ຢ້ານໝູ່ບໍ່ຮູ້ບໍ່? ກໍໝູ່ບໍ່ເຫັນເຮີ້ຍເນາະ. ນັ່ງກິນດາວ ຫວີຕົກລົງ. ໄປໄປເຕາະມັນຕື່ມຕົກລົງ ເມື່ອແລ້ວ ມີແຕ່ກິນ ມີແຕ່ແມ່ກິນ ໂພດເນາະ ເອີນອນ. ອັນນີ້ຈະໃຫ້ໝູ່ໄປຕາມເພິ່ນ ແມ່ນະ ໄປໄດ້ໃສ ມັນກໍຫຼອກໄປຍັງໃຫ້ນ້ອງໄດ້ ເຮົາຊິມາປາເຈົ້າລະໄດ້ເຮົາອະ. ເຂົ້າຈີ່ລົງມາຫາລູກຫາຫຼານແລ້ວບໍ່? ກິນ ຫຍ້ຳກິນ ໄອ້ເຂັມ ກິນໄອ້ ອະໄລກິນຢາ ໄປ ໃຜຊິກິນ ເອົາເລີຍ ເອົາເລີຍ ເອົາໄປ ເອົາເລີຍ ໜ້າກໍພັນລ້ານ ກິນຢູ່ນະ ບໍ່ເຄີຍເຫັນແຕ່ເດິກແຕ່ດື່ນ. ເບິ່ງເດີ ໄປນຳທົ່ງນຳທາງນະ 10 ຖອກ 10 ຖົງນະ ໄອ້ເຂັມເອີຍ. ເອີ ໄປນັ່ງລົດສາຍທາງ ເພື່ອຊິຮອດສະຫວັນ ເພື່ອຊິຖ້ວມສະຫວັນໄປມຸກເນາະ. ຈັກໜ້ອຍຮີດຈົກອອກຈົກເຂົ້າ ບັດຊິເຫ່ຍໄປນຳ. ເຮົາໄດ້ເບິ່ງເອົາມານະ ເງິນເຮົາເຫ່ຍ 2000 ເນາະ ໄປຊື້ນ້ຳ ມາແລ່ນຂຶ້ນໄປຫາພໍ່ ໄປຂຶ້ນລົດໄປຊື້ນ້ຳ ໂອ້ ຍັງຕະພິຍານະ ໄປຮອດໝ່ອງນ້ຳນັ້ນກໍໄດ້ ເອົາເງິນໃຫ້ແລ້ວກໍບໍ່ເອົາຮອດເງິນທອນນີ້ ຍ່າງໄປເລີຍ. ແລ້ວອ້າຍໄປເອົາເງິນທອນ 9 ບາດ. ໃຜ? ບໍ່ມື ມາເດືອນຈົກຫາເງິນບໍ່ເຫັນ 2000. ເອີ. ແມ່ເມືອກໍເກັບກະເປົາໃຫ້ຜົວແລ້ວ. ບໍ່ຢາກຢູ່ນຳ ຊ່າງຫົວມັນນະ. ໄປເຖາະ. ເຂົ້າເມືອຢ່າລືມໄປແວ່ເອົາປຶ້ມສຳມະໂນຄົວເດີ. ບໍ່ໄດ້ຈູດທູບບໍ່ນີ້ກ່ອນຊິໄປນີ້? ຈູດຕິ. ຈູດໂລດແລ້ວ ເນາະ. ຈັກດອກອີ່ແມ່ຈູດນະ? ສາມ. ສາມເນາະ. ຊິໄປກໍຈູດຄືກັນບໍ່? ຊິໄປກໍຈູດ. ນຳກຸມນຳກວມ ນຳເບິ່ງນຳແຍງ ຄຸນທຳເຮົານີ້ແຫຼະ. ອັນນີ້ແຫຼະ ໄຕ່ຕາມນຳເບິ່ງໄດ້ ບໍ່ໃຫ້ພໍ້ສັດຕູໝູ່ຮ້າຍ ແນວບໍ່ຈົບບໍ່ດີ ເອົາຫຼີກເອົາເວນ ເຮົາປາດຖະໜາ ກະແສງໄຕ່ ຄືລາວປາດຖະໜາ. ຄືໄປກາບໃນຄອງກໍກາບ. ເມືອບ້ານກໍ ຊິໄດ້ເມືອໄທແລ້ວ ມາຮັບມາພໍມາ. ເດີນທາງຕະຫຼອດປອດໄພ ນຳກຸ້ມນຳຫຸ້ມ. ລວມໄດ້ເຮີ້ຍ ບໍ່ໃຫ້ມັນມີໝູ່ມານພານຮ້າຍ. ແນວບໍ່ຈົບບໍ່ງາມ ພໍ່ແມ່ເອົາຫຼີກເອົາເວນ ເດີນທາງກໍແມ່ນແລ່ນໄປສະດວກເດີ ພໍ່ແມ່ເອີຍ ນຳກຸ້ມນຳກວມ ປົກປັກຮັກສາ. ລົງໄປແລ່ນເລື່ອງແລ່ນລາວກໍໃຫ້ມັນແລ້ວ ໃຫ້ມັນຂອງມັນ ປາດຖະໜາແນວຈົບແນວດີນະ. ແລ້ວພໍເຫັນບໍ່ ຄືເຂົາເຈົ້າວ່າ ໝູ່ໄປພໍ້ເຈົ້າພໍ້